ສະບາຍດີທ່ານຜູ້ຊົມ, ດຽວມື້ນີ້ເຮົາຈະມາເບິ່ງການຊີ້ແຈງເລື່ອງຂອງເຫດການດິນຍຸບຢູ່ທີ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງວ່າເປັນຂ່າວທີ່ສັງຄົມກຳລັງຈັບຕາ ແລະ ໃຫ້ຄວາມສົນໃຈ, ເພາະວ່າເຫດການດິນຍຸບຄັ້ງໃຫຍ່ມັນເກີດຂຶ້ນ, ມັນບໍ່ແມ່ນວ່າເທື່ອທຳອິດ, ມັນເກີດຂຶ້ນຫ້າຄັ້ງແລ້ວ ແລະ ກະສີ່ຄັ້ງທີ່ຜ່ານມາກໍຄືບໍ່ມີຜູ້ບາດເຈັບ ຫຼືວ່າຜູ້ທີ່ໄດ້ຮັບຜົນກະທົບທີ່ເປັນແບບວ່າທາງຮ່າງກາຍ, ແຕ່ວ່າລ່າສຸດເທື່ອທີຫ້າເນາະ ກໍຄືເກີດຂຶ້ນມີຜູ້ສູນຫາຍສີ່ຄົນ, ຄາດວ່າໜ້າຈະເສຍຊີວິດ ເພາະວ່າດິນຍຸບມັນຄ່ອນຂ້າງທີ່ຈະເລິກ ແລະກະດິນຍຸບຄັ້ງນີ້ຖືວ່າເປັນການຍຸບຄັ້ງໃຫຍ່ທີ່ສຸດ ແລະກະມີຜົນເສຍຫາຍ, ເຊິ່ງວ່າສັງຄົມກະຈັບຕາ ແລະກະຕ້ອງການຄຳຕອບ, ຕ້ອງການຄຳຊີ້ແຈງກ່ຽວກັບບັນຫາດັ່ງກ່າວທີ່ວ່າມັນເກີດຂຶ້ນຈາກພາກສ່ວນທີ່ກ່ຽວຂ້ອງ ແລະ ລ່າສຸດ ຜູ້ທີ່ວ່າກ່ຽວຂ້ອງ ຫຼືວ່າວິຊາການທີ່ກ່ຽວຂ້ອງ ເພິ່ນໄດ້ອອກມາຊີ້ແຈງກ່ຽວກັບບັນຫາດັ່ງກ່າວ. ດຽວເຮົາຈະໃຫ້ທ່ານຜູ້ຊົມໄດ້ຮັບຟັງນຳກັນ. ຂໍສະບາຍດີການນຳພາກລັດ, ອົງການປົກຄອງເມືອງໄຊທານີ, ລວມທັງທີມງານທາງບໍລິສັດ ແລະ ພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ ແລະ ພ້ອມດ້ວຍທີມງານວິຊາການທັງໝົດ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ທີມງານປະຈຳພາກສະໜາມ ແລະ ຕາງໜ້າໃຫ້ກົມທໍລະນີສາດ ແລະ ບໍ່ແຮ່ ຂໍອະນຸຍາດລາຍງານເລື່ອງສະພາບ ແລະ ຄວາມຄືບໜ້າໃນການຕິດຕາມສະພາບດິນຍຸບຕົວ ຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ລວມທັງປະຕິບັດການທີ່ພະຍາຍາມຄົ້ນຫາຜູ້ທີ່ສູນຫາຍ ຮອດມື້ນີ້ເປັນມື້ທີສີ່ ມີດັ່ງຕໍ່ໄປນີ້. ທຳອິດນີ້ຢາກຂໍໃຫ້ຂໍ້ມູນຕື່ມໜ້ອຍໜຶ່ງ ກ່ຽວກັບເລື່ອງທີ່ໄປທີ່ມາຂອງໂຄງການດັ່ງກ່າວນີ້ ທີ່ກໍອາດຈະເປັນຈຸດໜຶ່ງທີ່ສົນໃຈຂອງທາງສັງຄົມ. ກໍຢາກຂໍຢ້ຳອີກເທື່ອໜຶ່ງ ຈາກການໃຫ້ຂ່າວໃນຄັ້ງຜ່ານມາຫັ້ນ, ເຊິ່ງໂຄງການດັ່ງກ່າວນີ້ແມ່ນໄດ້ຢຸດໂຈະເນາະ ພາຍຫຼັງທີ່ມີທິດທາງຂອງຂັ້ນເທິງໃຫ້ຢຸດໂຈະໂຄງການ ນັບແຕ່ເດືອນ 7 ປີ 2025 ເປັນຕົ້ນມາ. ໂຄງການດັ່ງກ່າວນີ້ກໍໄດ້ຢຸດໂຈະໃນການຂຸດຈົກອຸໂມງ ແລະ ກໍເລັງໃສ່ໃນການປັບປຸງ ຫຼືວ່າແກ້ໄຂສະພາບດິນຍຸບຕົວ ນັບແຕ່ເດືອນ 5 ຕົ້ນເດືອນ 5 ຂອງປີ 2025 ເປັນຕົ້ນມາ. ອັນນີ້ກໍຂໍຢັ້ງຢືນຄືແນວນັ້ນ. ສະນັ້ນແລະ ເລື່ອງເຫດການນີ້ກໍແມ່ນເກີດມາແລ້ວສີ່ຄັ້ງ, ຄັ້ງນີ້ເປັນຄັ້ງທີຫ້າ. ຄັ້ງທີຫ້ານີ້ຖືວ່າເປັນຄັ້ງທຳອິດຂອງໂຄງການນີ້ ແລະ ກໍເປັນຄັ້ງທຳອິດຂອງສະພາບດິນຍຸບຕົວຂອງໂຄງການຂຸດຄົ້ນປຸງແຕ່ງເກືອໂປຕາສຢູ່ ສປປ ລາວ ທີ່ມີຜູ້ສູນຫາຍ, ເຊິ່ງທີ່ຜ່ານມາເກີດຢູ່ທາງແຂວງຄຳມ່ວນ ແລະ ເກີດຢູ່ໃນໂຄງການນີ້ສີ່ຄັ້ງຜ່ານມານີ້ ຖືວ່າບໍ່ໄດ້ມີຜົນກະທົບຕໍ່ຊີວິດ, ແຕ່ວ່າຄັ້ງທີຫ້ານີ້ເປັນຄັ້ງທຳອິດທີ່ມີຜົນກະທົບຕໍ່ຊີວິດ. ສະນັ້ນ ພວກເຮົາກໍໄດ້ຕັດສິນໃຈໂດຍເຕົ້າໂຮມທຸກກຳລັງດ້ວຍຄວາມສາມັກຄີ, ຊິແມ່ນອົງການປົກຄອງນະຄອນຫຼວງວຽງຈັນ, ໂດຍສະເພາະກໍແມ່ນເມືອງໄຊທານີ ແລະ ພະແນກອຸດສາຫະກຳການຄ້າ, ລວມທັງບໍລິສັດ ທີ່ວ່າຮ່ວມແຮງຮ່ວມໃຈກັນປະຕິບັດ ແລະ ປຶກສາຫາລືກັນບົນພື້ນຖານຂໍ້ມູນທີ່ມີຫຼັກການເນາະ. ພວກເຮົາໄດ້ຕັດສິນໃຈດຳເນີນປະຕິບັດການຄົ້ນຫາຜູ້ສູນຫາຍ ນັບແຕ່ມື້ທຳອິດເປັນຕົ້ນມາ. ມາເຖິງປັດຈຸບັນນີ້ ແມ່ນຖືວ່າພວກເຮົາກໍໄດ້ດຳເນີນມາຮອດຈຸດທີ່ວ່າສ້າງເສັ້ນທາງສະຫຼົບລົງຫາກົ້ນຂອງຫຼຸມເນາະ, ລົງຫາຫຼຸມບ່ອນດິນຍຸບ. ແຕ່ວ່າໃນການຈົກນັ້ນ ໝາຍຄວາມວ່າໄດ້ມາພົບກັບຊັ້ນດິນແຂງເນາະ ເປັນຫີນ ເຊິ່ງລົດຈົກບໍ່ສາມາດຈົກລົງຕໍ່ໄປໄດ້. ສະເລ່ຍຄວາມເລິກທີ່ພວກເຮົາສາມາດຈົກລົງໄດ້ນີ້ກໍຢູ່ປະມານ 10 ກວ່າແມັດເນາະ ແລະ ຈະບໍ່ສາມາດເອົາລົງໄດ້ຕື່ມ. ສະນັ້ນແລະ ມື້ນີ້ພວກເຮົາຈຶ່ງໄດ້ຄົ້ນຄວ້າຫາລົດຈົກທີ່ມີແຂນຈົກຍາວເນາະ. ອັນນີ້ແມ່ນພະຍາຍາມປະສານຫາສອງສາມບ່ອນແລ້ວ ຖືວ່າຍັງບໍ່ທັນມີຄຳຕອບ. ອັນນີ້ນັບແຕ່ຕອນພາກເຊົ້າທີ່ພວກເຮົາໄດ້ສຳເລັດໃນການຂຸດຈົກຫັ້ນ, ສຳລັບລົດຈົກທີ່ມີບ່ວງຈົກ ຫຼືວ່າແຂນຈົກທີ່ສັ້ນຫັ້ນ ຢາກປ່ຽນແທນດ້ວຍລົດຈົກແຂນຍາວເນາະ ອາດຈະໜຶ່ງຫາສອງຄັນ, ແຕ່ກໍຍັງເທົ່າຮອດມື້ນີ້ ເວລານີ້ເນາະ 17 ໂມງ 15 ນາທີນີ້ ຖືວ່າຍັງບໍ່ທັນມີຄຳຕອບ. ສະນັ້ນ ພາລະກິດຂອງພວກເຮົາໃນມື້ນີ້ນີ້ເນາະ ກໍມີຢູ່ບັນຫາດັ່ງນີ້ເນາະ. ໜຶ່ງລະແມ່ນປະສານຫາລົດຈົກແຂນຍາວຫັ້ນ ຖືວ່າກໍດັ່ງທີ່ລາຍງານໄປ ຖືວ່າບໍ່ສາມາດປະສານໄດ້ເທື່ອ. ທາງທີມກູ້ໄພກໍໄດ້ພະຍາຍາມເນາະ ໃນການທີ່ຈະພະຍາຍາມຢ່ອນໂຕລົງໄປ, ແຕ່ມາສັງເກດເບິ່ງເຫັນແລ້ວວ່າ ຢູ່ຝາຜະໜັງຂອງຫຼຸມຍຸບຫັ້ນ ມັນມີຄວາມເລິກຫຼາຍເນາະ 20 ເຖິງ 30 ແມັດ ແລະ ເປັນຝາຜະໜັງທີ່ມີຄວາມລາດຊັນສູງ ແລະ ມີດິນບໍ່ຄົງທີ່ ອາດຈະສາມາດເກີດອຸບັດຕິເຫດຕື່ມໄດ້. ສະນັ້ນຈຶ່ງໄດ້ຖອນຕົວໃນການພາລະກິດທີ່ຈະຢ່ອນນັກກູ້ໄພລົງໄປເນາະ. ອັນທີສອງ ພວກເຮົາກໍໄດ້ຮັບແຮງສະໜັບສະໜູນຈາກບໍລິສັດພາຍໃນ ທີ່ເປັນບໍລິສັດ ຄືບໍລິສັດຈີໂອມາຍ ແລະ ບໍລິສັດຢູນິເຕັກເນາະ ຊຶ່ງອາສາສະໝັກມາຊ່ວຍໃນທາງດ້ານເຕັກນິກວິຊາການຕໍ່ເຫດການດັ່ງກ່າວນີ້. ເຊິ່ງໃນນັ້ນເນາະ ຈີໂອມາຍນີ້ຈະເຮັດສຳຫຼວດທາງດ້ານທໍລະນີຟີຊິກດ້ວຍຄື້ນໄຟຟ້າ. ສຳລັບຢູນິເຕັກກໍຈະສຳຫຼວດຄື້ນສັ່ນສະເທືອນ ແລະ ບິນສຳຫຼວດທາງໄລດາ ຈັບຈຸດ ແລະ ສຳຫຼວດບັນດາຄົວເຮືອນ ຂໍ້ມູນທາງໜ້າດິນໃຫ້ແກ່ພວກເຮົາ. ອັນນີ້ທີ່ວ່າ ຊື່ວ່າຍັງພວມດຳເນີນການຢູ່. ຄາດວ່າເດິກຂອງມື້ນີ້ອາດຈະສຳເລັດບາງໜ້າວຽກ ແລະ ບາງວຽກກໍອາດຈະໄດ້ສືບຕໍ່ໃນມື້ອື່ນເນາະ. ອັນທີສອງ ຕໍ່ກັບສະພາບມີຂ່າວເລື່ອງນ້ຳຮົ່ວໄຫຼເຂົ້າຢູ່ໃນອຸໂມງ ທີ່ເປັນຂ່າວຈາກຄ່ຳຄືນມື້ວານນີ້ ພວກເຮົາກໍໄດ້ເອົາໃຈໃສ່ຕິດຕາມ, ແຕ່ມາເບິ່ງແລ້ວການປະເມີນສະຖານະການ ໂດຍການປຶກສາກັບບໍລິສັດທີ່ປຶກສາສາກົນ ເຫັນວ່າພວກເຮົາຈະບໍ່ສາມາດສົ່ງທີມງານເນາະ ເປັນຄົນຫັ້ນລົງໄປອຸໂມງໄດ້ ເນື່ອງຈາກໄດ້ຄຳນຶງສູງເຖິງມາດຕະການຄວາມປອດໄພນະ. ອັນນີ້ພວກເຮົາຈະໄດ້ຢຸດເຊົາພາລະກິດດັ່ງກ່າວ. ອັນຕໍ່ມາລະແມ່ນເລັ່ງທີ່ສຸດລະແມ່ນພວກເຮົາໄດ້ມາກຳນົດເຂດບໍ່ປອດໄພ, ຂະຫຍາຍເຂດຄວາມບໍ່ປອດໄພນີ້ອອກຕື່ມ ໂດຍແບ່ງອອກເປັນສອງເຂດ. ເຂດທີໜຶ່ງຢູ່ບໍລິເວນໂຮງງານ ກະແມ່ນເປັນເຂດທີ່ຕິດຕາມຢ່າງໃກ້ຊິດ ແລະ ເຂດທີສອງທີ່ພວກເຮົາຢືນຢູ່ນີ້ ທີ່ຢູ່ອ້ອມຂ້າງກັບຫຼຸມຍຸບນີ້ ຖືວ່າເປັນເຂດທີ່ຕ້ອງໄດ້ອົບພະຍົບຄົນອອກຢ່າງຮີບດ່ວນ. ເຊິ່ງຂໍ້ມູນສະຫາຍ ປະລິຊາດ ຮອງຫົວໜ້າພະແນກອຸດສາຫະກຳການຄ້າ ສົມທົບກັບທ່ານຮອງປະທານປົກຄອງເມືອງໄຊທານີ ຈະໃຫ້ຂໍ້ມູນຕື່ມເນາະ. ຕໍ່ຈາກນັ້ນ ພວກເຮົາກໍແມ່ນສືບຕໍ່ວຽກງານປ້ອງກັນເວນຍາມໃຫ້ມີຄວາມປອດໄພ, ເຂັ້ມງວດກ່ຽວກັບຄົນເຂົ້າຄົນອອກເນາະ ແລະ ບັນດາພາຫະນະຕ່າງໆທີ່ຈະເຂົ້າໃນເຂດນີ້ ຖືວ່າຕ້ອງມີຄວາມເຂັ້ມງວດທີ່ສຸດ. ແລະ ວຽກອັນສຸດທ້າຍກໍປັດຈຸບັນນີ້ພວກເຮົາປະຕິບັດຢູ່ ກໍຄືອອກຂ່າວໃຫ້ແກ່ສື່ສັງຄົມເນາະ ໃຫ້ແກ່ສັງຄົມໄດ້ຮັບຊາບຂໍ້ມູນທີ່ມີຄວາມເປັນຈິງເນາະ ທີ່ພວກເຮົາພວມປະຕິບັດຢູ່. ພວກເຮົາສຸດທີ່ມີຄວາມເປັນຫ່ວງເປັນໃຍ ແລະ ສຳນຶກເຖິງເລື່ອງສິດທິມະນຸດ, ມະນຸດສະທຳ, ຕ້ອງພະຍາຍາມເຖິງຂັ້ນທີ່ສຸດໃນການທີ່ຈະຄົ້ນຫາຜູ້ສູນຫາຍ. ໃນເບື້ອງໜຶ່ງ ທາງບໍລິສັດ ແລະ ອົງການປົກຄອງທ້ອງຖິ່ນ ກໍໄດ້ມີການພົບປະ ເຮັດວຽກງານທາງດ້ານແນວຄິດເນາະ, ສື່ຂໍ້ມູນຂ່າວສານທີ່ເປັນຄວາມຈິງໃຫ້ແກ່ຄອບຄົວຍາດຕິພີ່ນ້ອງຂອງຜູ້ສູນຫາຍເນາະ. ອັນນີ້ຖືວ່າພວກເຮົາໄດ້ສຳເລັດ. ສະນັ້ນຕໍ່ໄປຂ້າພະເຈົ້າຂໍອະນຸຍາດສະເໜີທ່ານປະລິຊາດໄດ້ລາຍງານກ່ຽວກັບການສຳຫຼວດບັນດາຄອບຄົວຄົວເຮືອນທີ່ຢູ່ໃນຂົງເຂດພື້ນທີ່ ແລະ ຈະມີແຜນອົບພະຍົບອອກ. ເຈົ້າ ເຊີນ. ກ່ອນອື່ນຂ້າພະເຈົ້າຕາງໜ້າຈາກອົງການປົກຄອງນະຄອນຫຼວງ, ປົກຄອງເມືອງ ແລະ ກະທາງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຂໍໃຫ້ຂໍ້ມູນກ່ຽວກັບສະພາບການເກັບກຳເຂດຄວາມສ່ຽງທີ່ວ່າຈະເກີດຂຶ້ນຫັ້ນ ເຊິ່ງວ່າມີປະຊາຊົນທັງໝົດແມ່ນມີຢູ່ 30 ຄອບຄົວເນາະ ເຊິ່ງວ່າເພິ່ນກໍໄດ້ມາຢູ່ຮົ້ວຢູ່ສວນ. ສະນັ້ນລະແມ່ນຕາມການເຮັດວຽກຂອງທາງພວກເຮົາສອງມື້ຜ່ານມາ ລະແມ່ນຖືວ່າພວກເຮົາໄດ້ເຮັດບົດບັນທຶກ ແລະ ກໍໄດ້ມີການລະດົມໃຫ້ພໍ່ແມ່ປະຊາຊົນຫັ້ນ ອອກໄປເຂດທີ່ມີຄວາມສ່ຽງສູງນີ້ ອັນແມ່ນຖືວ່າເກືອບໝົດແລ້ວເນາະ ຍັງເຫຼືອຕັ້ງແຕ່ຜູ້ເຝົ້າສວນຈຳນວນໜ້ອຍໜຶ່ງເທົ່ານັ້ນເນາະ ເຊິ່ງວ່າໃນມື້ອື່ນນີ້ແມ່ນພວກເຮົາຈະໃຫ້ອອກໝົດເລີຍ. ອີກບັນຫາໜຶ່ງ ລະກ່ຽວກັບການຢຽວຢາ ຫຼືວ່າອົບອຸ່ນຢູ່ໃນຄອບຄົວທີ່ຖືກສູນເສຍຫັ້ນ ທາງອົງການປົກຄອງເມືອງ ແລະ ກະທາງພະແນກພວກເຮົາກໍໄດ້ເຮັດວຽກກັບຄອບຄົວຫັ້ນແລ້ວ ແລະ ກະທາງບໍລິສັດ ເຊິ່ງວ່າເພິ່ນໄດ້ມີການຢຽວຢາໄປຊ່ວງໄລຍະສະເພາະນີ້ ເປັນເງິນຈຳນວນໜຶ່ງ ເພື່ອໃຫ້ຄອບຄົວໄດ້ໄປເຮັດພິທີງານເຮືອນດີຈຳນວນ 3 ວັນແລ້ວເນາະ. ສະນັ້ນ ຕໍ່ກັບບັນຫາດັ່ງກ່າວນີ້ ພວກເຮົາກໍຈະໄດ້ປຶກສາຫາລືກັນຕື່ມ ເພື່ອຄົ້ນຄວ້າ ທົດແທນ ຫຼືວ່າຊົດເຊີຍ ຜົນເສຍທີ່ເກີດຂຶ້ນຫັ້ນເນາະ. ຂ້າພະເຈົ້າຂໍລາຍງານແນວນັ້ນ. ຈາກເຫດການດັ່ງກ່າວນີ້ ພວກເຮົາສະແດງໃຫ້ເຫັນເຖິງຄວາມມີນ້ຳໃຈ ແລະ ຄວາມສາມັກຄີ, ຄວາມປຸ້ມລຸມຂອງຄົນລາວພວກເຮົາ ແລະ ກໍລວມທັງການໃຫ້ຄວາມຮ່ວມໄມ້ຮ່ວມມືຈາກທາງບໍລິສັດເປັນຢ່າງດີ. ຖືວ່າທຸກຂໍ້ສະເໜີຂອງທີມງານ, ທຸກການປະຕິບັດການນີ້ ຖືວ່າທາງບໍລິສັດແມ່ນເຫັນດີເຫັນພ້ອມກັບທິດທາງ ຫຼືວ່າແຜນຂອງພວກເຮົາເນາະ. ສະນັ້ນໃນແຕ່ລະວັນພວກເຮົາກໍມີຫຼັກການໃນການປະຕິບັດວຽກ ແລະ ກໍມີການສະຫຼຸບລາຍງານຕໍ່ຂັ້ນເທິງຢ່າງເປັນປະຈຳ. ສະນັ້ນແລະ ໃນມື້ນີ້ຂໍອະນຸຍາດສະຫຼຸບພຽງເທົ່ານີ້ກ່ອນ. ມື້ໜ້າຖ້າມີຂໍ້ມູນຕື່ມ ພວກເຮົາຈະແຈ້ງຂ່າວຕື່ມ. ເຈົ້າ ຂໍຂອບໃຈ. ແລະ ທີ່ຜ່ານໄປກໍຄືການຊີ້ແຈງກ່ຽວກັບບັນຫາເລື່ອງຂອງດິນຍຸບຢູ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນເນາະ, ກໍຄືມີຜູ້ສູນຫາຍກໍຄືສີ່ຄົນ, ຄາດວ່າໜ້າຈະເສຍຊີວິດແລ້ວ ເພາະວ່າດິນມັນຄ່ອນຂ້າງທີ່ຈະຍຸບລົງເລິກ ແລະ ກໍເປັນບໍລິເວນກວ້າງ, ມັນເກີດຂຶ້ນໃນທີ່ຊຸມຊົນ, ເຊິ່ງຫຼາຍຄົນກໍຢູ່ກັນຢ່າງຫວາດລະແວງໃນປັດຈຸບັນ ເນື່ອງຈາກວ່າບໍ່ຮູ້ວ່າມັນຈະເກີດຂຶ້ນຕອນໃດອີກ ແລະ ກໍອາດຈະຍຸບບ່ອນໃດກໍບໍ່ສາມາດທີ່ຈະຄາດເດົາໄດ້. ສະນັ້ນເນາະ ຫຼາຍຄົນກໍເລີຍວ່າຢູ່ຢ່າງຫວາດລະແວງ ແລະ ກໍມີການເຄື່ອນຍ້າຍປະຊາຊົນອອກຈາກຈຸດທີ່ຄາດວ່າຈະເກີດການຍຸບອີກເນາະ. ສະນັ້ນຈຶ່ງໃຫ້ທຸກຄົນຕິດຕາມຂ່າວສານໃຫ້ດີ ເລື່ອງຂອງການເກີດແຜ່ນດິນຍຸບຢູ່ທີ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ອັນນີ້ກໍຄືເລື່ອງລາວທີ່ເຮົາເກັບມາເລົ່າສູ່ຟັງ. ຄືຖ້າມັນມີຄວາມຄືບໜ້າ ຫຼືວ່າມີການຖະແຫຼງຂ່າວເພີ່ມເຕີມ ເຮົາຈະນຳມາໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຟັງນຳກັນ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ໂດຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.